ໃນວັນທີ 15 ກໍລະກົດ ປີ 2026 ນີ້, ຢູ່ທີ່ດ່ານສາກົນບໍ່ເຕັນ ສປປ ລາວ ບໍ່ຫານ ສປ ຈີນ ໄດ້ມີພິທີມອບຮັບຜູ້ຖືກຫາສັນຊາດຈີນ ທີ່ກະທຳຜິດກົດໝາຍຂອງ ສປປ ລາວ ລະຫວ່າງກອງບັນຊາການ ປກສ ແຂວງບໍ່ແກ້ວ ສປປ ລາວ ແລະ ເຈົ້າໜ້າທີ່ວິຊາສະເພາະຈາກ ສປ ຈີນ ເພື່ອນຳສົ່ງໂຕໄປດຳເນີນຄະດີຕາມຂັ້ນຕອນກົດໝາຍ. ຕາງໜ້າຝ່າຍລາວມີທ່ານພັນຕີ ສີສະຫວາດ ໄຊຍະແສງ ຮອງຫົວໜ້າພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ, ທ່ານພັນຕີ ສຸດທິພາບ ແສ້ຜ່ານ ຮອງຫົວໜ້າພະແນກຕຳຫຼວດຄຸ້ມຄອງການທ່ອງທ່ຽວ ແລະ ຕິດຕາມເປົ້າໝາຍ ພ້ອມດ້ວຍຄະນະ ແລະ ເຈົ້າໜ້າທີ່ທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ຜູ້ຖືກຫາສັນຊາດຈີນທີ່ຖືກສົ່ງຕົວໃນຄັ້ງນີ້ມີຈຳນວນທັງໝົດ 71 ຄົນ, ຍິງຫົກຄົນ. ໃນນັ້ນ ຜູ້ຖືກຫາຄະດີສໍ້ໂກງຊັບທາງໂທລະຄົມແກ້ງຄໍເຊັນເຕີ ຈຳນວນ 66 ຄົນ, ຍິງສີ່ຄົນ. ຜູ້ຖືກຫາຂໍ້ຫາເຂົ້າເມືອງຜິດກົດໝາຍ ຈຳນວນຫ້າຄົນ, ຍິງສອງຄົນ. ການມອບຮັບຜູ້ຖືກຫາໃນຄັ້ງນີ້ ແມ່ນປະຕິບັດຕາມທິດຊີ້ນຳຂອງຂັ້ນເທິງ ກໍຄືການຮ່ວມມືລະຫວ່າງເຈົ້າໜ້າທີ່ປ້ອງກັນຄວາມສະຫງົບຂອງ ສປປ ລາວ ແລະ ສປ ຈີນ ໃນການສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະແມ່ນບັນຫາການສໍ້ໂກງຊັບທາງໂທລະຄົມ ແລະ ການລັກລອບເຂົ້າເມືອງໂດຍບໍ່ຖືກຕ້ອງ ທີ່ສ້າງຄວາມບໍ່ສະຫງົບໃຫ້ແກ່ສັງຄົມ. ທາງເຈົ້າໜ້າທີ່ວິຊາສະເພາະທັງສອງຝ່າຍ ລາວ-ຈີນ ໄດ້ຮ່ວມກັນກວດກາຈຳນວນພົນ ເອກະສານທີ່ກ່ຽວຂ້ອງຢ່າງລະອຽດ, ພ້ອມທັງໄດ້ຮ່ວມກັນລົງນາມໃນບົດບັນທຶກມອບຮັບຢ່າງເປັນທາງການ.